ສະບາຍດີ FC ຄົນມີສາລະເນາະ. ມື້ນີ້ນາງກໍມາຢູ່ກັບໄວລຸ້ນ Gen Z ຜູ້ໜຶ່ງເນາະ ທີ່ໜ້າຮັກ ສຸພາບຮຽບຮ້ອຍ ແລະກໍສະຫຼາດ ແລະເປັນຜູ້ທີ່ມີຄວາມມັກຮັກໃນການຝຶກກາຍວາຈາໃຈໃຫ້ເປັນຜູ້ທີ່ມີຄວາມອົດທົນ, ເປັນຜູ້ທີ່ສາມາດຢູ່ກັບປັດຈຸບັນ ແລະກະເປັນຄົນທີ່ຕັ້ງໃຈຫັ້ນແຫຼະ ທຳໜ້າທີ່ຊ່ວຍແມ່ເຖົ້າ ຊ່ວຍປ້າ ດູແລນ້ອງເນາະ. ເປັນເດັກນ້ອຍຜູ້ໜຶ່ງທີ່ວ່ານາງເຫັນແລ້ວກະມີຄວາມປະທັບໃຈເນາະ ເພາະວ່າເດັກນ້ອຍສະໄໝນີ້ກະສ່ວນໜ້ອຍເນາະ ຈະສົນໃຈໃນການຝຶກປະຕິບັດທຳ ຝຶກຕົນເອງໃຫ້ເປັນຜູ້ທີ່ເປັນຄົນຄ້ຳຜູ້ຫັ້ນແຫຼະ ຂອງພໍ່ແມ່ ຂອງຄອບຄົວເນາະ. ແລະມື້ນີ້ເພິ່ນກໍໄດ້ມາຢູ່ນຳເຮົາແລ້ວເນາະ. ສະບາຍດີ. ສະບາຍດີ. ແນະນຳຕົວເອງແດ່ລະ. ຊື່ເບີລີ ຊື່ແທ້ຊື່ນາງສຸນັນດາ ແກ້ວອຸດອນ ຢູ່ບ້ານໂພນໄຮຄຳ ນະຄອນຫຼວງວຽງຈັນ. ດຽວຂໍເອີ້ນວ່າເບີລີເນາະ. ເບີລີຈັກປີແລ້ວລະ? 14. 14 ປີ. ຕອນນີ້ຮຽນຫ້ອງໃດ? ມ.4. ມ.4 ແລ້ວ. ສຸນັນດາ ເບີລີເນາະ. ເບີລີ ຕອນນີ້ເຮົາກໍຢູ່ສູນປະຕິບັດທຳເນາະ. ໂດຍ. ນາງຢາກຖາມວ່າເບີລີໄດ້ມາຢູ່ສູນ ມາຝຶກມາປະຕິບັດນີ້ດົນປານໃດລະ? ມາຕັ້ງແຕ່ອາຍຸ 4-5 ປີ. ອ້າວ ແມ່ນບໍ່? ແມ່ນ. ມາຕັ້ງແຕ່ 4-5 ປີພຸ້ນ. ໂດຍ. ແລ້ວແມ່ນຫຍັງທີ່ເຮັດໃຫ້ເຮົາຢູ່ຕໍ່? ແມ່ນຫຍັງທີ່ເຮັດໃຫ້ເຮົາຝຶກປະຕິບັດມາຈົນຮອດອາຍຸ 14 ປີ? ກໍຝຶກປະຕິບັດມາຕາມປ້າ ແຕ່ວ່າກໍຊິມີຢູ່ຊ່ວງໜຶ່ງທີ່ພັກຮຽນໜຶ່ງ ກະມາຢູ່ນີ້ 10 ມື້ ມາຢູ່ຄົນດຽວ. ໂອ້. ແລ້ວກະແບບໄດ້ມາປະຕິບັດແບບຢູ່ຄົນດຽວຄັ້ງແລກ ແລ້ວກະຢູ່ດົນພ້ອມ. ແລ້ວກະຕັ້ງໃຈປະຕິບັດ ກໍເລີຍຮູ້ສຶກວ່າແບບປະທັບໃຈ ເພາະວ່າຮູ້ສຶກໄດ້ຄວາມນິ່ງ ເປັນຄັ້ງແລກທີ່ຕັ້ງໃຈປະຕິບັດ. ແມ່ນບໍ່? ເຮົາມາດົນຢູ່ ແຕ່ວ່າບາງເທື່ອເຮົາກໍເຮັດໄປຕາມປ້າບອກແມ່ນບໍ່? ແມ່ນ. ແຕ່ວ່າເທື່ອນັ້ນເຮົາຕັດສິນໃຈມາຢູ່ຄົນດຽວ ຕັ້ງໃຈຝຶກປະຕິບັດ ແລ້ວເຫັນຜົນບໍ່? ໂດຍ. ສະແດງວ່າຜ່ານມານີ້ບໍ່ເຫັນຜົນຫວາ? ກໍເຫັນຜົນ ແບບກໍຕັ້ງໃຈແດ່ ບໍ່ຕັ້ງໃຈແດ່ ກໍຕາມອາລົມເຮົາ. ແຕ່ຕອນນັ້ນ ຫຼັງຈາກເຮົາຕັ້ງໃຈແລ້ວ ເຮົາເຫັນຜົນວ່າເຮົານິ່ງຂຶ້ນເນາະ. ໂດຍ ມັນເຢັນ. ສະແດງວ່າການປະຕິບັດທຳນີ້ ເຮົາຕ້ອງມີຄວາມຕັ້ງໃຈແມ່ນບໍ່? ໂດຍ. ເອົາແລ້ວ ບັດນີ້ຢູ່ສູນນີ້ ເບີລີຮູ້ສຶກແນວໃດກັບສູນ? ຮູ້ສຶກວ່າເພິ່ນແບບເປັນກັນເອງ. ຕອນແລກເຂົ້າມາຢູ່ຄົນດຽວກໍເກັງ ຢູ່ຄົນດຽວແບບບໍ່ມີໃຜຮູ້ຈັກເລີຍ. ຕອນນັ້ນຍັງບໍ່ໄດ້ຮູ້ຈັກໃຜໃນສູນ ກໍຢູ່ຄົນດຽວ ແຕ່ວ່າເພິ່ນກໍມາຖາມມາແບບວ່າ ເອີຍ ກິນເຂົ້າແລ້ວບໍ່? ຢູ່ນຳໃຜ ມາກັບໃຜ ຊີ້ນະ. ຮູ້ສຶກວ່າມັນອົບອຸ່ນ. ສະແດງວ່າເປັນກັນເອງ ເຮັດໃຫ້ເຮົາຮູ້ສຶກຄືຄອບຄົວເນາະ. ໂດຍ. ບໍ່ກົດດັນ ບໍ່ເກັງ ປ້າບໍ່ຢູ່ເຮົາກໍຢູ່ໄດ້ເນາະ. ຢູ່ໄດ້. ໂດຍ. ແລ້ວການປະຕິບັດທຳນີ້ມັນມີປະໂຫຍດແນວໃດກັບຊີວິດເບີລີ? ຮູ້ສຶກວ່າມັນແບບມີປະໂຫຍດຫຼາຍ ເພາະວ່າເຮັດໃຫ້ເຮົາແບບວ່າຄິດກ່ອນເວົ້າຫຼາຍຂຶ້ນ ເພາະວ່າອັນນີ້ແບບຢາກເວົ້າຫຍັງກໍເວົ້າອອກໄປເລີຍ. ກ່ອນໜ້ານັ້ນແມ່ນບໍ່? ແມ່ນ. ກໍແບບວ່າຢາກເວົ້າຫຍັງ ຢາກໃຈຮ້າຍກໍເວົ້າໄປເລີຍ. ຕອນເຮົາບໍ່ທັນຕັ້ງໃຈປະຕິບັດຕິ? ແມ່ນ. ແຕ່ວ່າກະພໍໄດ້ຝຶກ ແລະ ຕັ້ງໃຈປະຕິບັດ ກະຮູ້ສຶກວ່າເວລາຊິເວົ້າຫຍັງກະມີການຄິດຫຼາຍຂຶ້ນ ແລ້ວກະຄັດກອງຄຳເວົ້າຫຼາຍຂຶ້ນ ນິ່ງຂຶ້ນ ແລ້ວກະຮູ້ສຶກວ່າມີສະມາທິໃນການຮຽນ. ໂອ້ ແບບໃດ? ຮູ້ສຶກວ່າແບບແຕ່ກ່ອນກະເປັນຄົນທີ່ແບບຮຽນບໍ່ຄ່ອຍດີ ແຕ່ວ່າພໍແບບຕັ້ງໃຈປະຕິບັດ ຫຼັງຈາກນັ້ນກະແບບໄດ້ໄປເສັງນັກຮຽນເກັ່ງ ແລ້ວກະໄດ້ເປັນຄະນະຮອງ ຈັ່ງຊີ້. ແມ່ນບໍ່? ໂດຍ. ສະແດງວ່າການປະຕິບັດນີ້ນະ ມັນຊ່ວຍໃຫ້ເຮົາມີສະມາທິຂຶ້ນ ໂດຍ ແລ້ວກະມີຄວາມຕັ້ງໃຈ ໂດຍ ໃນການຮຽນ ແລ້ວກະມີໜ້າທີ່ຮັບຜິດຊອບ ຄວາມໝາຍວ່າມີຄວາມຮັບຜິດຊອບເພີ່ມຂຶ້ນ ບໍ່ຊັ້ນຄືຊິບໍ່ໄດ້ເປັນຄະນະຮອງຕິ? ໄດ້ເປັນ 5 ປີຊ້ອນ. 5 ປີຊ້ອນ. ໂອ້ ສະແດງວ່າມີຄວາມຮັບຜິດຊອບດີເນາະ. ການປະຕິບັດທຳນີ້ຊ່ວຍໃຫ້ໄວລຸ້ນມີສະມາທິ ແລ້ວກະຄິດກ່ອນເວົ້າ ແລ້ວກະມີຄວາມຮັບຜິດຊອບດີ.